ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC. ມື້ນີ້ອ້າຍອຸ່ນລາວມີຂ່າວໃໝ່ສົດໆຮ້ອນໆເນາະພີ່ນ້ອງເນາະ ຫາກໍເກີດຂຶ້ນໃໝ່ໆໝາດໆ ເກີດຂຶ້ນລະຫວ່າງ 2 ອາທິດທີ່ຜ່ານມາ. ຂ່າວໃດນັ້ນ ອ້າຍອຸ່ນພາ FC ໄປເບິ່ງດູ. ເຮົາຊິມີຂ່າວຄົນລາວເຮົາຖືກເນລະເທດກັບບ້ານເດີພີ່ນ້ອງເດີ. ກ່ອນອື່ນເຮົາຊິພາທຸກຄົນໄປເບິ່ງວິດີໂອມາ ແລ້ວບັດນັ້ນເຮົາຊິມາ ອະທິບາຍຍ້ອນຫຼັງເນາະ ວ່າເປັນແນວໃດເນາະພີ່ນ້ອງ. ໄປເບິ່ງຄລິບວິດີໂອນີ້ນຳກັນເລີຍເນາະພີ່ນ້ອງເນາະ. ໄປເບິ່ງເລີຍ. There's a lot of unknown questions. That is 37-year-old Ma Yang. She tells TMJ4 she was deported to Laos about 1 week ago. It's a country where she doesn't know a soul or speak the language. Ma and her family spoke with Mary Jo Ola today about their frustration over the process and their hopes to bring her home. I have five children. I'm crying. I pray every day. Over video chat, you can sense Ma Yang's desperation to return to Wisconsin. She tells me that she is staying on a compound in Laos with guards. I want to say I've been here for 8 days now. 2 days ago, they finally were able to take me to go buy a phone. Family of the South Milwaukee woman is scrambling to try and get her back after she was deported to Laos. Ma Yang has five children, including 22-year-old Asia. 'Cause my mom always been, like, the rock to everything, so with her being gone, it's like I'm stepping up, you know, so I just try to help out where I can and be there for everybody. Yang is Hmong. She was born in a refugee camp in Thailand before her parents fled to the U.S. In 2020, Yang pleaded guilty for her role in a federal drug case and ordered to serve 30 months, impacting her legal status. Yang says she took the deal based on legal advice. At the time, I wasn't aware that if I plead guilty to it, it would take my status of my permanent resident card. The Executive Office for Immigration Review tells me that in December 2022, records show that a judge ordered Yang's removal. Last month, Yang reported for a check-in and was detained. Family says she was taken to Chicago, transferred to Indiana, then back to Chicago to be sent to Laos. Yang's partner of 16 years says the last time he saw her was after rushing essentials and money to her before that flight. I think I screamed in the car for like a half an hour. Yang and her family are struggling to find answers. I don't know what I would do. I don't have any family here. I don't have any friends here. I've never been to ຫຼັງຈາກພີ່ນ້ອງເບິ່ງຄລິບວິດີໂອນີ້ແລ້ວເປັນແນວໃດເນາະ ເຮົາຈະມາເລົ່າໃຫ້ພີ່ນ້ອງຟັງວ່າ ຄລິບວິດີໂອນີ້ທີ່ເປັນກະແສໃນສັງຄົມເນາະ ເຮົາຈະມາເລົ່າວ່າ ສາວເຜົ່າມົ້ງນີ້ເນາະ ລາວກໍຖືວ່າເປັນຄົນລາວຄົນແລກທີ່ຖືກເນລະເທດກັບປະເທດລາວ ໂດຍທີ່ລາວຖືກເນລະເທດໄປໃນນາມ ລາວເປັນຄົນລາວອົບພະຍົບມາແຕ່ນ້ອຍເນາະ. ເຮົາຊິມາເບິ່ງປະຫວັດຂອງສາວມົ້ງນີ້ເນາະ ວ່າລາວຊື່ຫຍັງເນາະ ວ່າເປັນຈັ່ງໃດມາຈັ່ງໃດເນາະ ທີ່ໄປທີ່ມາເນາະ ທີ່ໄປທີ່ມາຂອງລາວເນາະ. ຄືທີ່ຜ່ານມາ 2 ອາທິດເນາະ ລາວໄດ້ມີການຖືກເນລະເທດກັບປະເທດລາວເນາະ ພີ່ນ້ອງເນາະ ໂດຍທີ່ແບບວ່າລາວບໍ່ໄດ້ມີຍາດຕິພີ່ນ້ອງ ບໍ່ມີໃຜເລີຍທີ່ຢູ່ປະເທດລາວ. ລາວຊື່ວ່າສາວມາເຢງ ມາເຢງ ຄັນເວົ້າແບບລາວໆກໍມາຢ່າງເນາະ. ສາວຢ່າງນີ້ລາວອາຍຸ 37 ປີ ລາວມີລູກຫ້າຄົນ ລາວອາໄສຢູ່ສະຫະລັດອາເມລິກາເນາະ ພີ່ນ້ອງເນາະ. ສາວມາເຢງນີ້ ລາວເກີດຢູ່ສູນອົບພະຍົບຢູ່ທີ່ປະເທດໄທເນາະ ພີ່ນ້ອງເນາະ. ລາວໄດ້ມາອາໄສຢູ່ອາເມລິກາຕອນລາວອາຍຸໄດ້ 8 ເດືອນ ທີ່ມາກັບພໍ່ແມ່ ມາໃນນາມຊາວມົ້ງທີ່ອົບພະຍົບມາຢູ່ອາເມລິກາ. ລາວ ອາຊີບຫຼັກໆຂອງລາວ ນະຕອນນີ້ ລາວເຮັດອາຊີບ ລາວເປັນຊ່າງເຮັດເລັບ ແລະລາວກໍເປັນພະນັກງານຕ້ອນຮັບຢູ່ຮ້ານເລັບ ມາເຢງ. ນອກຈາກນັ້ນແລ້ວ ສາວມາເຢງນີ້ລາວຍັງມີພາລະໜ້າທີ່ທີ່ລາວຕ້ອງໄດ້ລ້ຽງລູກຂອງລາວເນາະ ຫ້າຄົນ ແລະລາວກໍມີຄູ່ຊີວິດຂອງລາວເນາະ ທີ່ຄົບຫາກັນມາເປັນເວລາ 16 ປີ ຫາກແຕ່ວ່າກໍເປັນຕາໜ້າສົງສານເນາະ ໂຊກຮ້າຍຄູ່ຊີວິດຂອງລາວເນາະ ຖືກຜ່າຕັດສະໝອງສອງຄັ້ງເນາະ ກໍເລີຍກາຍເປັນຄົນພິການ. ກະບໍ່ໄດ້ພິການເບິດຮ່າງກາຍ ກະພິການບາງອັນນ່າ ພາກສ່ວນຂອງຮ່າງກາຍ ເນື່ອງຈາກວ່າລາວໄດ້ຮັບການຜ່າຕັດສະໝອງ ແລ້ວກະລາວໄດ້ສູນເສຍຄວາມຊົງຈຳ ແລະ ນອກຈາກນັ້ນເນາະ ມາເຢງກໍຍັງຕ້ອງໄດ້ເບິ່ງແຍງພໍ່ແມ່ທີ່ມີບັນຫາສຸຂະພາບ ໂດຍສະເພາະແມ່ນແມ່ລາວເອງເນາະ. ແມ່ລາວກໍມີບັນຫາດ້ານສຸຂະພາບ ແລະ ລາວກໍຕ້ອງໄດ້ເປັນຄົນເບິ່ງແມ່ລາວ ກໍເປັນຕາໜ້າສົງສານເນາະ ໃນຄອບຄົວຂອງລາວເນາະ. ມາເຢງນີ້ລາວຖືກເນລະເທດກັບປະເທດລາວ ເນື່ອງຈາກວ່າລາວຕິດຂໍ້ຫາຄ້າກັນຊາເນາະ ໂດຍທີ່ລາວສາລະພາບເອງວ່າລາວຫັ້ນຖືກອັນນ່າ ຂໍ້ຫາທີ່ລາວມີສ່ວນຮ່ວມໃນການປະຕິບັດການຄ້າກັນຊາ. ເພາະສະນັ້ນລາວກໍເລີຍ ພວກໄອສ໌ກໍເລີຍໄດ້ອັນນ່າ ບໍ່ແມ່ນໄອສ໌ເນາະ ພວກເຈົ້າໜ້າທີ່ກໍເລີຍຈັບເອົາລາວເນາະ ໄປຂັງຄຸກ. ກ່ອນລາວຊິຈັບລາວ ເຂົາເຈົ້າຮ້ອງລາວໄປອັນນ່າ ໄປອັນນ່າ ສະເໜີຕົວບໍ? ແມ່ນ ກ່ອນລາວຈະຖືກຈັບເນາະ ພວກໄອສ໌ເນາະ ໄດ້ໂທຫາລາວ ໃຫ້ລາວໄດ້ໄປສະເໜີຕົວ ແຕ່ວ່າລາວກໍແປກໃຈວ່າເປັນຫຍັງລາວຈຶ່ງຕ້ອງໄດ້ໄປໄວກ່ອນກຳນົດ ເພາະວ່າມາຢ່າງນີ້ລາວມີອັນນ່າ ກຳນົດໄປສະເໜີໂຕຕັ້ງອີກ 9 ເດືອນ. ແມ່ນແລ້ວ ຕ້ອງໄດ້ຖ້າອີກ 9 ເດືອນຈຶ່ງໄປ ແຕ່ວ່າຮອບນີ້ແມ່ນເຂົາເຈົ້າໂທມາເອີ້ນເອົາລາວໄປໄວຜິດປົກກະຕິ. ແຕ່ພໍລາວໄປຮອດແລ້ວ ເກີດຫຍັງຂຶ້ນກັບລາວ? ກະເທີຍຖືກພວກອັນນ່າ ໄອສ໌ຄວບຄຸມຕົວ ສົ່ງຕົວລາວໄປອັນລັດອິລິນອຍ ເພາະວ່າຄຸກຂອງພວກໄອສ໌ຢູ່ພຸ້ນເດ້. ລາວກໍໄດ້ຢູ່ຫັ້ນ 2 ອາທິດເນາະ ແມ່ນບໍ່ລະ? ແມ່ນ 2 ອາທິດ. ລາວໄດ້ຖືກກັກຂັງໂຕຢູ່ 2 ອາທິດ ໂດຍທີ່ເຈົ້າໜ້າທີ່ໃຫ້ລາວໄດ້ພິມລາຍນິ້ວມື. ກະແມ່ນ ພິມລາຍມືກະແມ່ນ ເພາະວ່າກະຄ້າຍໆຖືກບັງຄັບ ຕາມທີ່ລາວ ຕາມທີ່ລາວເລົ່າ ເລົ່າໃຫ້ຟັງນະ ຖືກບັງຄັບຄວບຄຸມຂໍ້ມື. ແລ້ວກະ ແລ້ວບັດນັ້ນລາວກະ ຕຳຫຼວດບອກລາວວ່າ ເຈົ້າຊິບໍ່ມີ ບໍ່ແມ່ນ ເຂົາເຈົ້າກະອັນນ່າ ຜ່ານອັນນ່າ ທະນາຍຄວາມ. ເລົ່າ ເວົ້າເລື່ອງທະນາຍຄວາມ. ລາວໄດ້ເລົ່າວ່າເນາະ ນະຕອນນັ້ນ ຕອນທີ່ມື້ທີ່ລາວຖືກຈັບເນາະ ເຈົ້າໜ້າທີ່ ມີເຈົ້າໜ້າທີ່ຢູ່ໃນຫັ້ນບອກລາວວ່າ ໂອ້ຍ ເຈົ້າບໍ່ຕ້ອງຢ້ານດອກ ເພາະວ່າມັນບໍ່ເຄີຍມີເຫດການແບບນີ້ເກີດຂຶ້ນ ທີ່ແບບວ່າຈະສົ່ງຄົນທີ່ມາໃນນາມອົບພະຍົບ ແລະ ຖືກສົ່ງກັບປະເທດລາວເນາະ. ລາວກະ ນະຕອນນັ້ນລາວກະມີຄວາມກັງວົນໃຈເນາະ ພີ່ນ້ອງເນາະ ກໍບໍ່ນຶກບໍ່ຝັນວ່າມັນຈະເກີດເຫດການແບບນີ້ເກີດຂຶ້ນນຳລາວ ແລະ ລາວກະເລົ່າຍ້ອນຫຼັງໃຫ້ຟັງວ່າ ນະຕອນທີ່ລາວຖືກຈັບ ຕອນທີ່ລາວຖືກຈັບຫັ້ນແມ່ນຄະດີທີ່ແບບວ່າລາວມີສ່ວນຮ່ວມໃນການຄ້າກັນຊາ ແລະ ທະນາຍຄວາມຫັ້ນໄດ້ແນະນຳໃຫ້ລາວວ່າ ຖ້າຫາກວ່າເຈົ້າຍອມຮັບຜິດ ຈາກໂທດໜັກກໍຊິກາຍເປັນເບົາ. ແມ່ນ. ແລະ ລາວກໍເລີຍຖາມເຈົ້າໜ້າທີ່ວ່າ ຄັນສົມມຸດວ່າຂ້ອຍຍອມຮັບຜິດ ມັນຈະມີຜົນກະທົບຕໍ່ການຖືບັດຂຽວ ສະຖານະໃນການຢູ່ອັນອາເມລິກາບໍ່? ລໍເຢີກໍບອກລາວວ່າ ມັນຈະບໍ່ມີບັນຫາ ຖ້າຫາກເຈົ້າວ່າຍອມຮັບຜິດເນາະ. ລາວກໍເລີຍວ່າ ຖ້າຫາກວ່າລາວອັນບໍ່ຍອມເດ້ ຈະເປັນແນວໃດ? ແລ້ວທະນາຍຄວາມກໍບອກວ່າ ຖ້າຫາກວ່າເຈົ້າບໍ່ຍອມ ເຈົ້າກໍໄດ້ຕິດຄຸກຍາວເນາະ ໂດຍທີ່ບໍ່ຮູ້ວ່າກຳນົດຊິອອກມາມື້ໃດ. ລາວກໍເລີຍຍອມແລກ ຍອມອັນນ່າ ຍອມຮັບຜິດ. ລາວກໍເລີຍຕອບລໍເຢີວ່າລາວຍອມຮັບຜິດ. ຫຼັງຈາກນັ້ນ ສານກໍຕັດສິນໃຫ້ລາວຕິດຄຸກ 2 ປີກັບ 6 ເດືອນ. ແຕ່ວ່າໃນຂະນະທີ່ແບບວ່າລາວຍອມຮັບຜິດນັ້ນ ລາວກໍບໍ່ຮູ້ໂຕເລີຍວ່າ ໃບຂຽວທີ່ລາວຖືຢູ່ນັ້ນຖືກເພີກຖອນເນາະ. ຫຼັງຈາກເຂົາເພີກຖອນບັດຂຽວຂອງລາວແລ້ວເນາະ ລາວກໍໄດ້ຕິດຕໍ່ຫາລໍເຢີອີກເທື່ອໜຶ່ງ. ຫຼັງຈາກນັ້ນລາວກໍຢາກເປີດເຄສອີກເທື່ອໜຶ່ງເນາະ ແມ່ນ ເປັນຄັ້ງທີສອງ ເພາະວ່າລາວເຂົ້າໃຈວ່າທະນາຍຄົນແລກຫັ້ນແນະນຳລາວຜິດພາດເນາະ. ລາວກໍພະຍາຍາມຕິດຕໍ່ຫາປ່ຽນທະນາຍຄວາມ ໂດຍເອົາທະນາຍຄວາມຄົນໃໝ່ມາເປີດອັນນ່າ ເຄສຂອງລາວ ເປີດເຄສໃໝ່ເປັນກໍລະນີທີສອງ ແຕ່ວ່າເຄສນັ້ນກໍບໍ່ສາມາດຊ່ອຍລາວໄດ້ ເພາະວ່າສານໄດ້ພິພາກສາລາວໄປແລ້ວເນາະ. ຫຼັງຈາກນັ້ນລາວເວົ້າວ່າ ຕາມທີ່ລາວເລົ່າເນາະ ລາວເວົ້າວ່າ ຫຼັງຈາກລາວຟັງຄຳພິພາກສາຂອງສານແລ້ວລຽບຮ້ອຍເນາະ ສານກໍເລີຍຕັດສິນໃຫ້ລາວຈຳຄຸກ ລາວກໍຍອມຕິດຄຸກແລ້ວ 2 ປີ 6 ເດືອນ. ແລ້ວບັດນີ້ລາວກໍຍັງມີການຖືກກັກຂັງໂຕຢູ່ ແຕ່ວ່າເພື່ອກັບແລກອິດສະຫຼະພາບຂອງລາວບໍ່ໃຫ້ຖືກກັກຂັງ ເພື່ອຊິປ່ອຍອອກມາເນາະ ທາງສານກໍເລີຍ ທາງທະນາຍຄວາມແນະນຳໃຫ້ລາວຍິນຍອມເຊັນໜັງສືວ່າ ລາວຕ້ອງຍອມຮັບໃນການຖືກເນລະເທດອອກຈາກສະຫະລັດ ເພື່ອແລກກັບການທີ່ຖືກຄຸມຂັງ. ລາວກໍເລີຍຍອມເຊັນເຈ້ຍເຊັນຊໍເນາະ ວ່າລາວຫັ້ນຍອມໃຫ້ທາງສະຫະລັດຫັ້ນເນລະເທດລາວອອກຈາກປະເທດ ເພື່ອຊິສົ່ງລາວກັບປະເທດລາວ. ລາວກໍເລີຍຍອມເຊັນເນາະ ຍິນຍອມວ່າລາວຍອມຖືກເນລະເທດ ໂດຍທີ່ເປັນການຍິນຍອມພ້ອມໃຈຂອງຕົວລາວເອງ ແລະ ລາວກໍມີຄວາມເຊື່ອວ່າ ໂດຍທີ່ຟັງຄຳແນະນຳຈາກທະນາຍເນາະ ລາວກັບທະນາຍມີຄວາມເຊື່ອວ່າ ມີຫຼາຍໆຄົນ ຫຼາຍໆກໍລະນີທີ່ມີຄົນລາວທີ່ມາໃນນາມອົບພະຍົບ ທີ່ຖືກເນລະເທດກັບປະເທດລາວນີ້ ຍັງບໍ່ເຄີຍມີຜູ້ໃດຖືກສົ່ງກັບເທື່ອ. ເຈົ້າສະບາຍໃຈໄດ້. ເຈົ້າບໍ່ຕ້ອງເປັນຫ່ວງວ່າເຂົາຊິເນລະເທດເຈົ້າ ເພາະວ່າຄົນທີ່ມີລາຍຊື່ຖືກເນລະເທດກັບລາວຫັ້ນມີຕັ້ງບັກຫຼາຍໆ ເຂົາກໍຍັງຢູ່ອາເມລິກາ ແບບວ່າໃຊ້ຊີວິດແບບປົກກະຕິ. ເຈົ້າເຊັນໄປໂລດ ເຈົ້າບໍ່ຕ້ອງມີຄວາມເປັນຫ່ວງດອກ. ເຮັດໃຫ້ລາວສະບາຍໃຈວ່າ ໂອ້ ຫຼາຍໆຄົນກໍມີຊື່ ແຕ່ຍັງບໍ່ເຄີຍຖືກສົ່ງກັບເທື່ອ. ລາວກໍເລີຍຍິນຍອມເນາະ ລາວກໍຢູ່ມາຕາມປົກກະຕິ ແລະກະຕາມປົກກະຕິຂອງລາວກໍຄືລາວໄດ້ໄປລາຍງານຕົວຕໍ່ເຈົ້າໜ້າທີ່ໄອສ໌ເນາະ ເປັນປົກກະຕິຂອງລາວ. ແຕ່ວ່າບໍ່ນຶກບໍ່ຝັນວ່າເຫດການແບບນີ້ມັນຈະເກີດຂຶ້ນກັບລາວເນາະ ພີ່ນ້ອງເນາະ. ຫຼາຍໆຄົນກໍບໍ່ຄາດຝັນຄືກັນວ່າສິ່ງແບບນີ້ມັນຈະເກີດຂຶ້ນ ເພາະວ່າເຮົາໄດ້ຍິນຫຼາຍໆຄົນເວົ້າວ່າ ຕາມທີ່ເຮົາຮູ້ ຄົນທີ່ເຮົາຮູ້ຈັກເນາະ ລາວກໍຖືກເນລະເທດກັບລາວຄືກັນ ແຕ່ວ່າທາງລັດຖະບານລາວບໍ່ຍອມຮັບ. ມີແຕ່ວ່າລາວໄປຣີພອດໃຫ້ເຈົ້າໜ້າທີ່ໄອສ໌ ແລ້ວກະມີແຕ່ໄປຣີພອດ ແລ້ວກະກັບບ້ານມາໃຊ້ຊີວິດປົກກະຕິເນາະ. ແຕ່ວ່າເຄສຂອງສາວມາຢ່າງນີ້ເປັນກໍລະນີຕົວຢ່າງເນາະ. ແມ່ນ. ແລ້ວບັດນີ້ຄົນກໍຢາກຮູ້ວ່າ ອ້າວ ລາວໄປຢູ່ເມືອງລາວຖືກເນລະເທດເປັນຈັ່ງໃດເນາະ? ຕາມທີ່ຕົວລາວເອງເລົ່າວ່າເນາະ ລາວໄດ້ໄປຮອດນະຄອນຫຼວງວຽງຈັນເນາະ ໃນວັນທີ 6 ເດືອນ 3 ເນາະ ໂດຍທີ່ມີເຈົ້າໜ້າທີ່ກັກໂຕລາວໄວ້ ແລ້ວກະພາລາວຫັ້ນໄປສອບປາກຄຳ ຄືຊິແມ່ນການສອບປາກຄຳຂອງເຈົ້າໜ້າທີ່ ກະຊິຖາມທີ່ໄປທີ່ມາ ວ່າລາວຖືກເນລະເທດມາເຫດຜົນຫຍັງ ຍ້ອນເຫດຜົນໃດເນາະ. ເພາະວ່າທາງເຈົ້າໜ້າທີ່ເຂົາເຈົ້າກໍມີເອກະສານແລ້ວລຽບຮ້ອຍລະ ເຂົາກໍສົ່ງເອກະສານໃຫ້ເຈົ້າໜ້າທີ່ເກັບຮັກສາໄວ້. ແລະ ຫຼັງຈາກນັ້ນເນາະ ເຂົາກໍພາລາວອອກຈາກສະໜາມບິນໄປຢູ່ບ່ອນບ້ານພັກ ຕາມທີ່ລາວວ່າເນາະ ເຂົາພາລາວໄປຢູ່ບ້ານພັກ ບໍ່ໄດ້ເອົາລາວໄປຕິດຄຸກໃດ ພາລາວໄປຢູ່ບ້ານພັກ. ຫຼັງຈາກນັ້ນ ເຈົ້າໜ້າທີ່ກໍກັກຂັງລາວຢູ່ບ້ານພັກຫັ້ນເປັນເວລາ 5 ມື້ ໂດຍທີ່ລາວບໍ່ສາມາດຕິດຕໍ່ໃຜໄດ້ເລີຍ. ເພາະວ່າຫຍັງ? ເພາະວ່າລາວບໍ່ມີພີ່ມີນ້ອງ ແລ້ວກໍບໍ່ໄດ້ພາສາລາວຈັກໜ້ອຍເລີຍເນາະ. ແມ່ນ. ເພາະວ່າລາວມາຢູ່ອາເມລິກາຕັ້ງແຕ່ລາວອາຍຸ 8 ເດືອນ. ບ້ານພັກຫັ້ນກໍມີແຕ່ທະຫານ ລາວເຫັນມີແຕ່ທະຫານ. ແມ່ນ ລາວວ່າຢູ່ບ້ານພັກຫັ້ນອ້ອມຮອບໄປດ້ວຍທະຫານເນາະ ແຕ່ວ່າເຮົາກໍບໍ່ຮູ້ວ່າສິ່ງທີ່ລາວເວົ້າມາມັນແມ່ນທະຫານ ຫຼື ມັນແມ່ນຕຳຫຼວດເນາະ ເພາະວ່າລາວບໍ່ເຄີຍໄປເມືອງລາວຈັກເທື່ອ ແລະ ລາວກໍບໍ່ເຄີຍເຫັນວ່າທະຫານຕຳຫຼວດຕ້ອງໃສ່ຊຸດແບບໃດ. ຄືເທົ່າທີ່ເຮົາເລົ່າອະ ໝາຍຄວາມວ່າຄືຊິແມ່ນເຈົ້າໜ້າທີ່ນີ້ແຫຼະ ເພາະວ່າເຮົາກໍບໍ່ຮູ້ເນາະວ່າແມ່ນຫຍັງເນາະ. ຫຼັງຈາກນັ້ນ ແຕ່ວ່າຫຼັງຈາກ 5 ມື້ຜ່ານໄປເນາະ ລາວກໍມີຄວາມໂຊກດີເນາະ ໃນຄວາມໂຊກຮ້າຍກໍຍັງມີຄວາມໂຊກດີວ່າ ເຈົ້າໜ້າທີ່ນັ້ນພາລາວໄປຊື້ໂທລະສັບ ເພື່ອໃຫ້ລາວໄດ້ຕິດຕໍ່ຫາຄົນທາງບ້ານ. ຫຼັງຈາກທີ່ລາວໄດ້ໄປຊື້ໂທລະສັບແລ້ວລຽບຮ້ອຍ ລາວຕິດຕໍ່ຫາຄົນທາງບ້ານ ເຮົາກໍເລີຍໄດ້ຍິນຂ່າວຈາກລາວວ່າ ການທີ່ລາວໄດ້ໄປຮອດເມືອງລາວນັ້ນ ຊີວິດການເປັນຢູ່ຂອງລາວເປັນແນວໃດ. ເຮົາກໍເລີຍໄດ້ມາເລົ່າໃຫ້ພີ່ນ້ອງໄດ້ຟັງວ່າ ສະພາບການເປັນຢູ່ຂອງລາວຫັ້ນເປັນແນວໃດເນາະ. ແຕ່ວ່າໃນຄວາມໂຊກຮ້າຍຂອງລາວຫັ້ນນະ ຍັງມີຄວາມໂຊກດີຢູ່ບ່ອນວ່າລາວຫັ້ນໄດ້ກັບຄືນໄປສູ່ປະເທດລາວ ເນື່ອງຈາກວ່າປະເທດລາວເຮົາຍັງເປັນສັງຄົມທີ່ມີນ້ຳໃຈເນາະ ຍັງມີມະນຸດສະທຳຕໍ່ກັນ. ຖ້າຫາກວ່າລາວໄດ້ຖືກສົ່ງໄປຢູ່ປະເທດອື່ນ ເຮົາກໍບໍ່ສາມາດຮູ້ໄດ້ວ່າ ໄປຢູ່ປະເທດອື່ນນັ້ນ ເຂົາຈະຊິໃຈດີນຳລາວບໍ່ ຊິພາລາວໄປຊື້ໂທລະສັບບໍ່? ແມ່ນ. ຕາມທີ່ເຮົາໄດ້ຍິນຂ່າວມາເນາະ ຄົນທີ່ຖືກເນລະເທດອອກຈາກສະຫະລັດອາເມລິການີ້ນະ ເຮົາບໍ່ໄດ້ໄປໃນນາມນັກທ່ອງທ່ຽວ ເຮົາບໍ່ໄດ້ໄປໃນນາມ ຄົນຢ້ຽມຢາມ ແຕ່ວ່າເຮົາໄປໃນນາມຄົນທີ່ຜິດກົດໝາຍເນາະ ພີ່ນ້ອງເນາະ. ບາງປະເທດເຂົາກໍຈັບເຮົາໄປຂັງຄຸກ. ແມ່ນ. ອັນນີ້ມັນແມ່ນເຮົາບໍ່ສາມາດຮູ້ໄດ້ເລີຍວ່າແຕ່ລະປະເທດ ກົດໝາຍຂອງແຕ່ລະປະເທດທີ່ເຂົາສົ່ງເຮົາໄປນັ້ນ ເຂົາຈະເທກແຄເຮົາແບບໃດ ເຂົາຈະເບິ່ງແຍງເຮົາແບບໃດ. ເຂົາອາດຈະເປັນລອຍລຳເຮົາກໍໄດ້ ທີ່ສົ່ງເຮົາໄປແລ້ວ ຫວິດດິນອາເມລິກາແລ້ວ ສຸດແລ້ວແຕ່ປະເທດນັ້ນ ກົດໝາຍຂອງປະເທດນັ້ນຊິເບິ່ງແຍງແບບໃດເນາະ. ແມ່ນ. ຖືວ່າລາວນີ້ຍັງມີບຸນຢູ່ທີ່ແບບວ່າເຂົາສົ່ງລາວໄປປະເທດລາວ ໂດຍທີ່ເຈົ້າໜ້າທີ່ຍັງມີຈິດໃຈເມດຕາເນາະ ມີຄວາມແບບວ່າມະນຸດສະທຳ ຍັງໃຫ້ໂອກາດລາວຕິດຕໍ່ຈາກຄົນທາງບ້ານ. ແຕ່ວ່າສິ່ງທີ່ລາວແບບວ່າມີຄວາມໃນໃຈ ລາວເວົ້າອອກມາວ່າ ໂອ້ ສະຫະລັດສົ່ງລາວນີ້ ສ່ຳກັບສົ່ງລາວໄປຕາຍເນາະ ສ່ຳກັບຕາຍທັງເປັນ. ອັນນັ້ນກະມີສ່ວນເນາະ ພີ່ນ້ອງເນາະ ເພາະວ່າລາວບໍ່ໄດ້ພາສາ ບໍ່ມີພີ່ມີນ້ອງ ແລ້ວກະບໍ່ຮູ້ວ່າຊິເຮັດຈັ່ງໃດ ຊິໄປຈັ່ງໃດ ຊິດຳເນີນຊີວິດຕໍ່ໄປແບບໃດ. ແລະ ອີກຢ່າງໜຶ່ງ ຖ້າຫາກວ່າເນາະ ສົມມຸດວ່າໃນອະນາຄົດ ຖ້າຫາກວ່າລາວຖືກ ຖືວ່າ ຖ້າຫາກວ່າລາວບໍ່ຖືກຂັງຄຸກ ຖ້າຫາກວ່າທາງການລາວ ທາງການປະເທດລາວປ່ອຍໃຫ້ລາວເປັນອິດສະຫຼະພາບ ລາວຊິຢູ່ຈັ່ງໃດ ກິນຈັ່ງໃດ ແລ້ວລາວຊິໄປເຊົ່າເຮືອນຢູ່ກັບໃຜ? ອີກຢ່າງໜຶ່ງ ລາວກໍມີພະຍາດຕິດໂຕນຳເດີພີ່ນ້ອງ. ແມ່ນ ແລະ ລາວເປັນຄົນທີ່ເປັນຄົນສຸຂະພາບບໍ່ດີເນາະ. ແມ່ນ. ມີ ລາວຕ້ອງໄດ້ໃຊ້ຢາຄວາມດັນ ກິນຢາຄວາມດັນ ແລ້ວກໍ ແມ່ນ ໃຊ້ຢາໂລກເບົາຫວານ. ລາວມີໂລກປະຈຳຕົວ. ລາວເຖິງຂັ້ນເຂົາເຈົ້າສັກຢາເອົາເອງ. ແມ່ນ ລາວເຖິງຂັ້ນ ອິນຊູລິນ ເຂົາເຈົ້າຮ້ອງອິນຊູລິນ. ແມ່ນ. ບໍ່ຮູ້ວ່າລາວຊິຮັກສາໂຕແນວໃດເນາະ ໄປຮອດລາວລະ. ແມ່ນແລ້ວ. ອັນນີ້ກໍໜ້າເປັນຫ່ວງຄືກັນ. ກໍເປັນຫ່ວງລາວຢູ່ເນາະ ແລະ ອີກຢ່າງໜຶ່ງ ລາວໄປຢູ່ພຸ້ນເນາະ ບໍ່ມີທີ່ປຶກສາ ແລ້ວເຮົາກໍບໍ່ຮູ້ວ່າເຈົ້າໜ້າທີ່ຊິມີເວລາພຽງພໍຊິມາອະທິບາຍ. ຄັນສົມມຸດວ່າລາວເຈັບໄຂ້ໄດ້ປ່ວຍ ກໍຢູ່ເມືອງລາວກໍແມ່ນຢູ່ວ່າ ລາວກໍຕ້ອງໄດ້ໄປຫາໝໍ. ບັດນີ້ເລື່ອງສະພາບການເປັນຢູ່ເນາະ ເລື່ອງ ໂອ້ ແລະ ອີກຢ່າງໜຶ່ງເນາະ ຄົນອາດຊິຖາມວ່າ ລາວໄປເມືອງລາວ ລາວເອົາເງິນໃສມາຊື້ໂທລະສັບ? ໂອ້ ກໍໂຊກດີແນວໜຶ່ງ ກ່ອນລາວຊິຂຶ້ນຍົນຢູ່ຊິກາໂກເນາະ ລາວ ແຟນ ຫຼືວ່າຜົວລາວຫັ້ນລະ ຮູ້ວ່າລາວຈະໄດ້ຂຶ້ນຍົນ ລາວກໍລີບອອກໄປເອົາເງິນ. ທັນໄດ້ອອກເງິນມາໄດ້ ທັງຜົວລາວກໍຮ້ອງໄຫ້ເສຍໃຈ ລະບາຍອາລົມຂອງລາວຫັ້ນລະ. ລາວວ່າລາວຮ້ອງອອກມາພາຍໃນເຄິ່ງຊົ່ວໂມງນີ້ລະ ລາວເດົາເອົາປະມານນັ້ນລະ. ພໍດີລາວເອົາໄດ້ເງິນອອກມາ ຖອນມາ ບໍ່ຮູ້ວ່າເທົ່າໃດເດີ ພໍໄດ້ໃຫ້ເມຍລາວຕິດໂຕມາ ມາຮອດລາວ. ຄັນຊັ້ນບໍ່ມີເງິນແລ້ວ ຈັກຊິໄປເຮັດແນວໃດພີ່ນ້ອງ? ໃຜຊິໄປຊ່ອຍ? ແມ່ນໆ ລາວຍັງໂຊກດີເນາະ ໂຊກດີທີ່ແບບວ່າຜົວລາວຍັງມີຄວາມສະຫຼາດ ທີ່ແບບວ່າຕ້ອງເອົາເງິນມາໃຫ້ເມຍເດີນທາງ. ແມ່ນ. ບາງຄົນເນາະ ເກີດຄວາມແພນິກ ແບບວ່າເກີດຄວາມຕົກໃຈ ເອົາຫຍັງນຳກໍບໍ່ທັນ ຄິດບໍ່ອອກເນາະ ພີ່ນ້ອງເນາະ. ກໍຄືເຮົາໄດ້ເຮັດຄລິບອອກມາເນາະ ສອງສາມມື້ຫຼັງເນາະ ເຮົາເຮັດຄລິບອອກມາກ່ຽວກັບເລື່ອງວ່າ ການຕຽມຕົວກ່ອນຖືກເນລະເທດເນາະ. ບາງຄົນກໍອອກມາຫົວຂວັນເນາະ ເຮົາກໍບໍ່ວ່າກັນເນາະ ຢາກຫົວກໍຫົວ. ເຫັນບໍ່ ສິ່ງທີ່ເຮົາບໍ່ຄາດຝັນມັນອາດເກີດຂຶ້ນ. ກໍຄືທີ່ແບບວ່າເຮົາໄດ້ເຮັດຄລິບອອກມາໃຫ້ຫຼາຍໆຄົນໄດ້ຟັງເນາະ ເປັນຄລິບທີ່ແບບວ່າການຕຽມຕົວໄວ້ກ່ອນລ່ວງໜ້າ. ເຮົາບໍ່ຮູ້ວ່າສິ່ງທີ່ບໍ່ຄາດຝັນມັນອາດເກີດຂຶ້ນ ກໍຄືກໍລະນີຂອງສາວມາຢ່າງນີ້ເນາະ ພີ່ນ້ອງເນາະ. ລາວກໍບໍ່ນຶກບໍ່ຝັນ ລາວກໍມີແຕ່ຄິດວ່າຕາມທີ່ຟັງລໍເຢີເວົ້າວ່າ ມັນບໍ່ເຄີຍມີຈັກເທື່ອທີ່ແບບວ່າຄົນທີ່ມາໃນນາມອົບພະຍົບທີ່ເຮັດຜິດກົດໝາຍ ແລ້ວຈະຖືກສົ່ງກັບປະເທດລາວ ເພາະວ່າທາງການລາວປະຕິເສດມາຕະຫຼອດ. ແມ່ນໆ. ອັນນີ້ກໍຄືກໍລະນີຕົວຢ່າງເນາະ. ແມ່ນ. ຖ້າຫາກວ່າຜູ້ໃດມີພີ່ມີນ້ອງເນາະ ກໍກັບໄປເບິ່ງຄລິບຍ້ອນຫຼັງວ່າ ການຕຽມຕົວກ່ອນຖືກເນລະເທດຕ້ອງເຮັດຕົວແບບໃດ. ຖ້າຫາກວ່າເຮົາບໍ່ຕຽມຕົວ ເຮົາຈະເປັນຕົກໃນກໍລະນີຄືສາວມາຢ່າງເນາະ ທີ່ລາວເອົາຫຍັງນຳກໍບໍ່ທັນ. ຖ້າຫາກວ່າ ຄືລາວເອົາຫຍັງບໍ່ທັນ ຍັງບໍ່ແລ້ວ ແລ້ວລາວກໍເປັນຫົວໜ້າຄອບຄົວອີກບາດນີ້. ແມ່ນ ລາວມີເຮືອນ ເຂົາເຈົ້າຊື້ເຮືອນນຳກັນ. ແມ່ນ. ໜຶ່ງມາລາວມີເຮືອນ ລາວມີລູກຕ້ອງເບິ່ງແຍງ ແລະ ລາວກໍມີພໍ່ແມ່ທີ່ມີບັນຫາເລື່ອງສຸຂະພາບ ແລະ ອີກຢ່າງໜຶ່ງແມ່ລາວກໍຕ້ອງໄດ້ອາໄສແຕ່ລາວຄົນດຽວເນາະ. ແມ່ນ. ມີແຕ່ລາວຄົນດຽວທີ່ສາມາດເບິ່ງແມ່ລາວໄດ້ ແລະ ອີກຢ່າງໜຶ່ງລາວກໍມີລູກນ້ອຍບາດນີ້ ລາວມີລູກຫ້າຄົນເນາະ ລູກລາວນ້ອຍສຸດອາຍຸ 6 ປີ. ໃຫຍ່ສຸດ 6 ປີຫາ 22 ປີ. ແມ່ນໆ ກໍຍັງມີຄວາມໂຊກດີຢູ່ບ່ອນວ່າລູກສາວທີ່ອາຍຸ 22 ປີກໍສາມາດເບິ່ງນ້ອງໄດ້ເນາະ. ແມ່ນ. ກໍສາມາດເປັນຕົວແທນໃຫ້ລາວໄດ້ ແຕ່ວ່າເຮົາກໍບໍ່ຮູ້ວ່າສະພາບຄອບຄົວຂອງລາວຢູ່ອາເມລິການັ້ນອຸດົມສົມບູນສ່ຳໃດ ເພາະວ່າເນື່ອງຈາກວ່າຫຼັງຈາກທີ່ລາວໄດ້ໄປຮັບໂທດ 2 ປີ 6 ເດືອນອອກມາແລ້ວເນາະ ອາຊີບຂອງລາວກໍຄືເປັນຄົນເຮັດເລັບ ໂດຍທີ່ແບບວ່າການເຮັດເລັບເນາະ ມັນກະອາຊີບທີ່ແບບວ່າບໍ່ແນ່ນອນ ລາຍໄດ້ທີ່ບໍ່ແນ່ນອນເນາະ ແລ້ວກະລູກຫຼາຍຄົນອີກ. ເພາະສະນັ້ນແຫຼະ ຖ້າຫາກວ່າຢູ່ໃນບັນຊີທະນາຄານລາວ ບັງເອີນລາວຄົນຢູ່ອາເມລິກາເນາະ ການໃຊ້ຊີວິດນີ້ ບາງຄົນເຂົາເຈົ້າຈະແຍກບັນຊີເນາະ ແຍກບັນຊີ ບັນຊີແບບວ່າ ຜົວກໍແຍກເງິນບັນຊີໜຶ່ງ ເມຍກໍບັນຊີໜຶ່ງ. ຖ້າຫາກວ່າເຂົາເຈົ້າແຍກບັນຊີ ເງິນຢູ່ໃນທະນາຄານຂອງລາວທີ່ມີແຕ່ຊື່ລາວຄົນດຽວ ກໍບໍ່ສາມາດຖອນອອກມາໄດ້. ແມ່ນ. ນອກຈາກຕົວລາວເອງເປັນຄົນໄປຂຽນເອົາອອກ. ບັດນີ້ລາວຖືກສົ່ງກັບປະເທດລາວເນາະ ລາວຈະເຮັດແນວໃດຈັ່ງຊີ້ ແບບກະທັນຫັນເລີຍເນາະ ເຮົາບໍ່ຮູ້ເລີຍ. ແມ່ນ ເອົາຫຍັງອອກບໍ່ໄດ້ ມີເງິນກໍຖິ້ມໄວ້ຢູ່ໃນຫັ້ນແຫຼະ. ແມ່ນ. ອັນນີ້ກໍແບບຄ້າຍໆແບບເຕືອນໃຈສຳລັບຄົນລາວເຮົາທີ່ມີລາຍຊື່ເນາະ. ແມ່ນ ຄົນທີ່ມີລາຍຊື່ກໍເບິ່ງກໍລະນີນີ້ໄວ້ເປັນກໍລະນີຕົວຢ່າງ ຄືກໍລະນີສາວມາຢ່າງ ມັນສອນໃຫ້ເຮົາຮູ້ຫຍັງແດ່? ກໍລະນີຂອງລາວສອນໃຫ້ເຮົາຮູ້ວ່າ ໜຶ່ງ ເຮົາຕ້ອງຕຽມຕົວ ສິ່ງບໍ່ຄາດຝັນມັນອາດເກີດຂຶ້ນເນາະ. ກໍລະນີທີສອງກໍຄືແບບວ່າ ກໍແມ່ນຢູ່ວ່າສະໄໝກ່ອນເນາະ ເຮົາອາດຈະຫຼົງຜິດ ຫຼົງຜິດທີ່ແບບວ່າເຮົາມາໃນນາມຕອນນັ້ນ ເຮົາຍັງນ້ອຍ ເຮົາເປັນໄວລຸ້ນ ເຮົາບໍ່ຮູ້ອັນຖືກອັນຜິດ ດ້ວຍຄວາມຄຶກຄະນອງບໍ ຫຼືວ່າຍ້ອນບັນຫາຄອບຄົວບໍ ຫຼືວ່າຍ້ອນຊີວິດການເປັນຢູ່ບໍ ກໍເປັນການເຮັດແບບວ່າທຸລະກິດສີເທົາເນາະ ພີ່ນ້ອງເນາະ. ຫຼົງຜິດເນາະ ຊົ່ວເຮົາຮູ້ມັນກໍສາຍເກີນໄປ. ແຕ່ວ່ານະຕອນນີ້ເນາະ ຄັນຖ້າຫາກວ່າຜູ້ໃດກຳລັງເຮັດອາຊີບນີ້ຢູ່ເນາະ ມັນບໍ່ແນ່ເດີພີ່ນ້ອງ ອາຊີບນີ້ເປັນອາຊີບທີ່ບໍ່ແນ່ນອນ. ຖ້າຫາກວ່າຜູ້ໃດເຮັດອາຊີບນີ້ເນາະ ກຳລັງເດີນທາງຜິດເນາະ ກັບໂຕກັບໃຈກໍຍັງທັນເນາະ ແບບວ່າຄັນມັນເກີດແລ້ວມັນກໍເອົາຄືນຍາກ. ແມ່ນ ໆ ເຮົາກໍຝາກໄວ້ເນາະ ຖ້າຫາກວ່າເຮົາເປັນຫົວໜ້າຄອບຄົວ ເວລາເຮົາບໍ່ຢູ່ ກໍຄືສາວມາຢ່າງນີ້ແຫຼະ ລາວເປັນຫົວໜ້າຄອບຄົວເນາະ ເວລາລາວບໍ່ຢູ່ ທຸກຄົນກໍມີຜົນກະທົບ ໄດ້ຮັບຜົນກະທົບເນາະ ລູກກໍຂາດຄວາມອົບອຸ່ນເນາະ. ແລະອີກຢ່າງໜຶ່ງ ແມ່ຜູ້ທີ່ເຖົ້າແກ່ຊະລາແລ້ວກໍຕ້ອງການໃຫ້ລູກເບິ່ງແຍງ ບັດນີ້ລາວກໍບໍ່ຢູ່ເນາະ ກໍເຮັດໃຫ້ແບບວ່າປ່ວຍຢູ່ແລ້ວເນາະ ຈາກປ່ວຍກາຍ ບັດນີ້ປ່ວຍໃຈ ບັດນີ້. ແມ່ນ ໆ ບັດນີ້ຜົວລາວເນາະ ປ່ວຍກາຍຍັງບໍ່ແລ້ວ ບັດນີ້ຄຶດນຳເມຍອີກ ປ່ວຍໃຈອີກ. ມາຢ່າງລາວໄປຢູ່ເມືອງລາວອີກ ລາວກໍເປັນຄົນທີ່ແບບວ່າເປັນໂລກມີຄວາມດັນຄຶດຫຼາຍອີກ ຈັກໜ້ອຍກໍຄວາມດັນຂຶ້ນສູງອີກ. ໂອ້ ປ່ວຍໄປອີກ ມີຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເນາະ. ເອົາ ສ່ວນລາວຊິໄປເລີ່ມຕົ້ນຊີວິດໃໝ່ຢູ່ພຸ້ນໄດ້ເນາະ ໂດຍທີ່ແບບວ່າພາສາກໍບໍ່ໄດ້ ບໍ່ໄດ້ຫຍັງເລີຍ ບໍ່ມີໃຜຊ່ອຍໄດ້ຫຍັງໄດ້ເລີຍເນາະ ແລ້ວກໍໄປໃນນາມທີ່ແບບວ່າຄົນທີ່ຜິດກົດໝາຍເຂົ້າປະເທດລາວອີກ ແລ້ວເຮົາກໍບໍ່ຮູ້ວ່າທາງການລາວນັ້ນຈະປະຕິບັດກັບລາວແບບໃດ ຈະມີຂໍ້ກົດໝາຍກັບລາວແບບໃດເນາະ ຖືວ່າເປັນຄົນເຖື່ອນ. ແຕ່ວ່າສິ່ງທີ່ແນ່ນອນນັ້ນ ເຂົາກໍຄືທາງການລາວຄືຊິບໍ່ອອກບັດປະຊາຊົນລາວໃຫ້ລາວດອກ ເພາະວ່າລາວໄປໃນນາມທີ່ຄົນເຮັດຜິດກົດໝາຍເນາະ ພີ່ນ້ອງເນາະ. ເຮົາກໍຕິດຕາມຂ່າວນີ້ໄປນຳກັນເລື້ອຍໆເນາະ ພີ່ນ້ອງເນາະ. ຖ້າຫາກວ່າມີຄົນໜຶ່ງຜ່ານໄປແລ້ວ ມັນອາດຈະມີຄົນສອງ ສາມ ສີ່ ນຳກົ້ນລາວໄປກໍໄດ້ເນາະ ພີ່ນ້ອງເນາະ. ອັນນີ້ກໍຕຽມຕົວໄວ້ເດີພີ່ນ້ອງ ຜູ້ໃດທີ່ມີລາຍຊື່ແລ້ວກໍໃຫ້ຕຽມຕົວຕຽມໃຈເນາະ. ຖ້າຫາກວ່າມັນເກີດ ເຮົາຈະເຮັດແບບໃດ? ຖ້າຫາກວ່າບໍ່ຮູ້ວ່າຈະເຮັດແບບໃດ ຢ່າລືມກັບໄປເບິ່ງຄລິບຍ້ອນຫຼັງຂອງເຮົາໄດ້ເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ດ້ວຍຄວາມເປັນຫ່ວງເດີພີ່ນ້ອງ. ຖ້າຫາກວ່າຜູ້ໃດຟັງຄລິບນີ້ແລ້ວເນາະ ຢາກອອກຄຳຄິດຄຳເຫັນ ຫຼືວ່າມີຂ່າວຫຍັງກໍຄອມເມັນເຂົ້າມາໄດ້ເນາະ ພີ່ນ້ອງເນາະ. ເພາະວ່າພື້ນທີ່ທາງຢູທູບຂອງເຮົາເນາະ ເປີດໃຫ້ທຸກຄົນໄດ້ສາມາດລະບາຍຄວາມຮູ້ສຶກອອກມາໄດ້ເນາະ ພີ່ນ້ອງເນາະ. ໃຜມີຄວາມຮູ້ສຶກແບບໃດ ຢາກເວົ້າຫຍັງ ຢາກເຮັດຫຍັງ ສາມາດລະບາຍອອກມາໄດ້ ເວົ້າອອກມາໄດ້ເນາະ. ຄ້າຍໆແບບໃຜມີໄອເດຍຫຍັງກໍມາແຊກັນ. ແມ່ນ ແມ່ນ ອອກຄຳຄິດຄຳເຫັນນຳກັນເນາະ. ເຮົາກໍເປັນຫ່ວງສາວມາຢ່າງຢູ່ເນາະ ກໍຂໍໃຫ້ລາວຢູ່ດ້ວຍຄວາມປອດໄພເນາະ. ສຳລັບຄລິບນີ້ເນາະ ເຮົາກໍຝາກໃຫ້ FC ໄດ້ເບິ່ງພຽງເທົ່ານີ້ເນາະ. ອັນນີ້ກໍເປັນຂ່າວໃໝ່ເນາະ ຂ່າວທີ່ແບບວ່າເຮັດໃຫ້ທຸກຄົນຕື່ນຕົວເນາະ ພີ່ນ້ອງເນາະ. ເຮົາບໍ່ໄດ້ເວົ້າໃຫ້ຢ້ານເດີ ຫາກກະເບິ່ງໄປເນາະ. ອັນນີ້ກະແລ້ວແຕ່ ຊິວ່າຈັ່ງໃດວະ ທຸກຄົນມີສິດທີ່ແບບວ່າມີຄວາມຄິດເຫັນທີ່ແຕກຕ່າງເນາະ ພີ່ນ້ອງເນາະ. ເຮົາກະບໍ່ວ່າກັນ ແຕ່ວ່າອັນນີ້ກະຝາກໄວ້ເປັນອຸທາຫອນສອນໃຈເນາະ ໃຫ້ທຸກຄົນໄດ້ເປັນຄະຕິເຕືອນໃຈໃຫ້ໂຕເອງເນາະ ພີ່ນ້ອງເນາະ. ຖ້າຫາກວ່າໃຜມີພີ່ມີນ້ອງກະແຊຄລິບນີ້ໃຫ້ກັນຟັງ ໃຫ້ກັນໄດ້ເບິ່ງວ່າມັນເກີດຂຶ້ນແລ້ວ. ແມ່ນ. ພົບກັນໃໝ່ຄລິບໜ້າເດີ ຖ້າຫາກວ່າມີຫຍັງ ຂ່າວອອກມາໃໝ່ໆເນາະ ເຮົາຈະມາເລົ່າໃຫ້ພີ່ນ້ອງເຮົາໄດ້ຟັງເນາະ ພີ່ນ້ອງເນາະ. ຮັກກັນເດີ ຄົນລາວຢ່າຊັງກັນ. ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.